ເອົາ ບັດນີ້ພີ່ນ້ອງເນາະ ເປີດພາບມາມື້ນີ້ເດີພີ່ນ້ອງເດີ ກໍມາຢູ່ກັບບ່າວໂກອີກແລ້ວເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເນາະ. ມື້ນີ້ມາກັບນ້ອງຊາຍນະພີ່ນ້ອງເນາະ ວ່າຊິໄປປູກກາເຟ ກາເຟແບບເດີມເຮົານີ້ແຫຼະພີ່ນ້ອງເອີຍ. ນີ້ໆ ເສັດ ມື້ວານນີ້ແມ່ເອົາຢູ່ນີ້ເນາະ ລັດເນາະ. ໂອ້ ກະໜ້າຈະພໍຢູ່ບໍ່? ເພິ່ນວ່າຍັງເອົາອີກເທົ່າໃດ ເພິ່ນວ່າ ກີ້ລັດ 500 ບໍ່? ພີ້ ແຕ່ວ່າທຳອິດກໍວ່າຊິເອົາເບຍກາເຟອັນໂຕລາຄາແພງນັ້ນແຫຼະພີ່ນ້ອງ. ທີ່ຈິງແລ້ວເຮົາມັນບໍ່ມີເງິນບໍ່ມີງົບ ກໍເລີຍເອົາເບຍອັນທຳມະດານີ້ແຫຼະ ເບຍກາເຟກາຕິມໍເຮົານີ້ແຫຼະພີ່ນ້ອງເອີຍເນາະ. ທຳອິດວ່າຊິເອົາກາເຟພວກກະຕ່ວຍ ພວກອັນກາເຟເຫຼືອງນັ້ນ ແບບສາຍພັນພິເສດນັ້ນນະ ແບບເຮົາບໍ່ມີເງິນ ກໍເລີຍເອົາຕົວແມ່ເລົາກ້ານີ້ແຫຼະ. ທີ່ຈິງມັນກໍງາມພໍປານກັນນັ້ນແຫຼະກັບເບື້ອງນັ້ນ ບາງນັ້ນພີ່ນ້ອງ ແຕ່ວ່າເບື້ອງນີ້ເພິ່ນສີດຢາ ສີດຢາເລີຍມັນບໍ່ປົ່ງ ຄືຈັ່ງຊີ້ນີ້ ຢາບັງລົມ. ເອີ ມັນບໍ່ປົ່ງ ມັນບໍ່ງາມ ມັນບໍ່ອັນນັ້ນນະ ມັນບໍ່ໃຫຍ່ ເຫັນບໍ່? ຄືຈັ່ງຊັ້ນນີ້ ກໍເລີຍມັນເຮັດໃຫ້ມັນແບບມີເພ້ຍມີຫຍັງລົງຫັ້ນນະ ແບບນັ້ນມັນເປັນ. ຈັກໜ້ອຍລະຊິເອົາກາເຟ ເບຍກາເຟນີ້ຂຶ້ນໃສ່ລົດ ແລ້ວກໍຊິໄປອັນ ໄປປູກມື້ນີ້ພີ່ນ້ອງເອີຍ. ມື້ນີ້ໜ້າຈະແລ້ວ ບາງທີໜ້າຈະແລ້ວ. ນີ້ຈັກໂມງນີ້? ໂອ້ 10 ໂມງແລ້ວ. ເພາະວ່າມື້ນີ້ມີທາງບ່າວຝົນເພິ່ນມາຫານຳພີ່ນ້ອງເນາະ ເພິ່ນມາເປັນສະພານບຸນ ທັງແມ່ພິມເພິ່ນ ແລະກະແມ່ໆຫຼາຍໆຄົນນຳພີ່ນ້ອງເນາະ. ໄປ ແຕ່ວ່າບ່າວຝົນເພິ່ນຢູ່ເຮືອນໃໝ່ ທຳມາເຮືອນໃໝ່ນັ້ນພີ່ນ້ອງ. ອີ ຢູ່ນີ້ໄດ້ລັດນີ້ ພີ້ ມື້ວານນີ້ແມ່ເອົາໃສ່ຢູ່ນີ້ບໍ່? ບໍ່ ນີ້ແຫຼະ ນີ້ຍັງໃຫຍ່ຢູ່ນີ້ ນີ້ ບໍ່ແມ່ນ ຢູ່ພຸ້ນໃນ ຢູ່ນີ້ ນີ້ ນີ້ ຢູ່ນີ້ ເບິ່ງຕິນີ້ ຢູ່ນີ້ເບ້ຍໃຫຍ່ນີ້ ເຫັນບໍ່ນະ ໃຫຍ່ກວ່າເບື້ອງນັ້ນ ນີ້ ໃຫຍ່ກວ່າ. ວ່າຊິເອົາມາປູກປະມານນີ້ ປະມານອັນ 100 ກວ່າ 600 ປະມານເທົ່າໃດອີ່ແມ່ວ່າມື້ເຊົ້ານີ້ ປະມານ 500 ບໍ່? ນີ້ແຫຼະເຮືອນໃໝ່ ເອີ ເຮືອນເກົ່າພີ່ນ້ອງເອີຍ. ຢູ່ນີ້ ໝ່ອງນີ້ເປັນຫ້ອງບ່າວໂກໄດ໋ນີ້ ໝ່ອງນີ້ ໝ່ອງນີ້. ເບິ່ງຄືຝົນຊິຕົກແລ້ວພີ່ນ້ອງ ເບິ່ງທາງນັ້ນພຸ້ນ ຝົນຊິຕົກ. ພີ້ ເບິ່ງທາງນີ້ມືດຄຶ້ມແລ້ວນີ້ ນີ້ ມືດຄຶ້ມ. ມາເບິ່ງເບື້ອງນີ້ພີ່ນ້ອງເນາະ ນີ້ ມາເບິ່ງນີ້ ກາເຟນີ້ ນີ້ມາ ເຫັນບໍ່ນີ້? ເບື້ອງນີ້ນີ້ ເລີ່ມງາມແລ້ວເດ້ ກາເຟນີ້ ມີບໍ່ຫຼາຍດອກ ຍັງບໍ່ຫຼາຍ. ໄປຫາບ່າວຝົນກ່ອນໄປ. ຕຶບ ຝົນມັນຊິຕົກແລ້ວ ເບິ່ງນະ. ໄປ ຕົ້ນມີໝາກກໍຫຼາຍເດີຢູ່ຫັ້ນເດີ ມີຕົ້ນໝາກມີ້ ຕົ້ນໝາກຂາມ ຕົ້ນໝາກລຳໄຍ ຕົ້ນໝາກກະໂດ ຕົ້ນໝາກມ່ວງ ຕົ້ນໝາກ ອັນໝາກຈັນ. ເຮືອນໃໝ່ ພີ້ ມາເບິ່ງທາງນີ້ເນາະພີ່ນ້ອງເນາະ ເພາະວ່າເປັນໜອງເດ້ຕອນນີ້ ເປັນໜອງກໍຕ້ອງໄດ້ຖົມຫັ້ນນະ ຄືຖົມໃຫ້ມັນອັນສະເໝີກັບຂອງເຂົານີ້ ຫຼືວ່າໃຫ້ມັນສູງກວ່າຂອງເຂົາກໍໄດ້ ສູງກວ່າມັນຊິດີ ເພາະວ່າຍາມ ຝົນນີ້ມັນຖ້ວມໝົດແຖວນີ້ ມັນຖ້ວມໝົດ ແຖວເຮົາຢູ່ນີ້ກໍຖ້ວມໝົດນີ້ ເຂົ້າໄປຮອດໃນພຸ້ນແຫຼະ ເຂົ້າທາງໃນກໍຖ້ວມຄືກັນ ເພາະວ່າມັນທາງເຂົ້າມັນກໍຖ້ວມຄືກັນໃນທາງອັນນີ້ນີ້. ພີ້ ມານີ້ພີ່ນ້ອງເອີຍ ມື້ນີ້ບ່າວຝົນມາເຊີໄພພີ່ນ້ອງເອີຍ ແຕ່ຈົນຕົກໃຈ ເອົ້າ ບໍ່ແມ່ນຂອງເພິ່ນ ແລ້ວກະຂອງຜູ້ໃດເດ້ ຕົວເອງຄິດວ່າ. ສະບາຍດີເດີ. ມາຄົນດຽວບໍ່? ແມ່ນໆ. ສະບາຍດີເດີ ສະບາຍດີເບິດສູ່ຜູ້ສູ່ຄົນເນາະ. ໂດຍ ບ່າວຝົນເພິ່ນມາເຊີໄພພີ່ນ້ອງເອີຍ ເຊີໄພປູນໂຕໜຶ່ງ ແລ້ວກະທັງແມ່ໆເພິ່ນເນາະ. ໂດຍ ແມ່ພີ່ແມ່ພຽນເພິ່ນແຫຼະພີ່ນ້ອງເອີຍ ເພິ່ນກະໄດ້ແຊັດຫາຢູ່ ແຕ່ເພິ່ນເວົ້າວ່າ ບໍ່ແມ່ນເດ້ວ່າໂຕໜຶ່ງ ເພິ່ນວ່າຫ້າສອບ ເພິ່ນວ່າ. ເຕັງວ່າ ໂອເຄ ຫ້າສອບກໍໄດ້ ເຕັງວ່າ ແບບຄ່ອຍໄປຫັ້ນນະ ຄ່ອຍເຮັດໄປຫັ້ນນະ. ວັນນີ້ໜ້າ ໂຕໜຶ່ງນີ້ໜ້າຈະແລ້ວຢູ່. ທາງຫຼັງຍັງບໍ່? ຍັງ ຍັງ. ໃສ່ເບິ່ງ. ຍັງ ທາງຫຼັງກໍບໍ່ທັນໄດ້ໂບກຫັ້ນນະ. ນີ້ເດ້. ອໍ ບໍ່ແລ້ວກໍຍັງ ໜ້າຈະບໍ່ແລ້ວດອກ ມັນຫຼາຍເນາະທາງຫຼັງ. ໜ້າຈະແລ້ວ. ແລ້ວບໍ່? ແລ້ວ. ທາງໃນຈັກໂຕນ? ທາງໃນໂຕນໜຶ່ງ. ໂຕນໜຶ່ງ ອໍ. ທາງໃນໜ້າຈະຫຼາຍກວ່າທາງນອກເດ້ ເຂົາເບິ່ງເດ້. ມັນ ແມ່ນ ແຖວພຸ້ນບໍ່ທັນໄດ້ໂບກເດ້ ທາງໃນຢູ່ ແຕ່ວ່າແຖວ ອັນນີ້ເດ້ ໂຕເຫັນປະຕູ. ອໍ ໂຕຢູ່ໃນຫັ້ນ. ແມ່ນໆ ໜ້າຈະແລ້ວ. ກໍມີແຕ່ວ່າໃຫ້ບ່າວໂກ້ອັບເດດແລ້ວວ່າແລ້ວຫຼືບໍ່ແລ້ວຕໍ່ໄປ. ໂດຍ ຕາມທີ່ບ່າວໂກ້ຄິດວ່ານີ້ໜ້າຈະແລ້ວ ເພາະວ່າທາງໃນນີ້ມັນວ່າງນີ້ ໜຶ່ງນີ້ ສອງນີ້ ສາມນີ້ ສີ່ ທາງໃນຫຼາຍກວ່າທາງນອກໄປ ເພາະທາງນີ້ເດ້ ແລ້ວກໍນີ້ ແລ້ວກໍໄປຫັ້ນເລີຍ ເພາະວ່າທາງໃນມັນຍັງມີເປັນຂັ້ນເປັນຂັ້ນ. ໂດຍ ເພິ່ນທຳອິດສ້າງເພິ່ນວ່ານີ້ເບິດນີ້ນີ້ 8 ລ້ານພຸ້ນນະ ກໍຖືວ່າຈັກຖືກຈັກອັນນີ້ແຫຼະ. ໂບກບໍ່? ແມ່ນ. ກໍບໍ່ໄດ້ແພງນະ 8 ລ້ານ ຄັນວ່າເພິ່ນໂບກງາມຫັ້ນນະ ຄັນວ່າໂບກປະຖິ້ມແນວນັ້ນ ບໍ່ຈັກຊິວ່າຄືກັນ. ຕາມທີ່ເຫັນນີ້ ງາມຢູ່ບໍ່? ສ່ຳຢູ່ໃນນີ້ບໍ່? ເອີ. ກໍພໍເບິ່ງຢູ່ ໂອເຄຢູ່. ໄປເບິ່ງຢູ່ໃນ ແຕ່ຍັງບໍ່ທັນເບິ່ງ ໄປເບິ່ງຢູ່ໃນນີ້ ນີ້ເພິ່ນໄລ່ຫັ້ນ ຝາໜຶ່ງ 400,000 ນະ. ແມັດກະເລບໍ່ ຫຼືວ່າແນວ? ຝາເປັນຝາເລີຍເພິ່ນໄລ່ ຄືຝາຈັ່ງຊີ້ນະ. ນີ້ປູນພີ່ນ້ອງເອີຍ ນີ້ເພິ່ນໄລ່ ປີບເພິ່ນໂບກມິດນີ້ ນີ້ແບບຝາຈັ່ງຊີ້ນະ ນີ້. ໂອ້ ແຕ່ກໍບໍ່ງາມປານໃດດອກ ເພິ່ນໂບກ. ຊ່າງບໍ່ ຫຼືວ່າຜູ້ໃດໂບກ ຫຼືວ່າແບບພີ່ນ້ອງມາຊ່ວຍ? ທະຫານ. ແຕ່ວ່າບ່າວຝົນຄິດວ່າຊ່າງ ຖ້າເປັນຊ່າງ ສຳລັບບ່າວຝົນກໍບໍ່ແມ່ນວ່າບ່າວຝົນເປັນເນາະພີ່ນ້ອງ ບໍ່ແມ່ນວ່າບ່າວຝົນເກັ່ງແລ້ວໄປຕຳໜິຄົນອື່ນ ແຕ່ສຳລັບບ່າວຝົນກໍບໍ່ປານໃດຫັ້ນນະ. ບໍ່ປານໃດດອກ. ແມ່ນໆ. ນີ້ເບິ່ງ ແຕ່ວ່າຫັ້ນມັນຫຼຸບມັນນູນ ຫຼຸບນູນ ມັນບໍ່ແມ່ນສີມືຊ່າງ ແຕ່ວ່າທະຫານຢູ່ ແຕ່ວ່າເຂົາເປັນຊື່ໆເນາະ ນັ້ນນະ. ເພາະເປັນກວ່າເຮົາພີ່ນ້ອງ ກໍຄືບ່າວຝົນກໍບໍ່ເປັນຫຍັງດອກ ຄືຊ່ຳນີ້ພໍໄດ້ຢູ່ນີ້ ນີ້ໂຕນີ້ ແຕ່ອັນນີ້ເບິ່ງຕິ ມັນຕ່າງກັນ ແບບສາມມື້ດີ ສີ່ມື້ບໍ່ມາຫັ້ນນະ ຊ່າງກໍໄດ້ ຊິຄຸມມາແລ້ວ ບັດນີ້ນີ້ຄຸມໃຫ້ເປັນໂບກລະອຽດນະ ນີ້ແບບວ່າບາງທີຕອນແລງມາ 4 ໂມງ 5 ໂມງ ຊົ່ວໂມງໜຶ່ງເຮັດວຽກ ກໍແລ້ວ ຊ່າງກໍໄດ້ ແບບມື້ໜຶ່ງມາ ມື້ໜຶ່ງບໍ່ມານະ ນີ້ຕັ້ງແຕ່ປີໃໝ່ຫັ້ນຫາກໍມາສອງ ຫຼືວ່າເດືອນປາຍ 2 ເດືອນ 3 ເດືອນນີ້ຕິ ໃນເດືອນ 4 ບໍ່ 2 ເດືອນນັ້ນນີ້ ແບບມື້ເພິ່ນມາແດ່ ແລ້ວກໍບໍ່ແດ່ຫັ້ນນະ ຈົ່ມໄປຊະເນາະ ປູນ ເດ້ ຫ້ອງເຮົາປະຢູ່. ປະຢູ່ນີ້ບໍ່? ຫາ ຄັນວ່າພົ້ນອັນນີ້ກໍຫາມາປົກ. ຈະເອົາອັນນີ້ມາປົກ ຢູ່ນີ້ກໍໄດ້ເບິ່ງ ບໍ່ຮົ່ວຕິ ລັດຢູ່ນີ້. ເອີ ຄັນເອົາແນວມາປົກກ່ອນ ສ່ຳໃດສ່ຳໜຶ່ງເປັນ. ໂຈມມາປະນີ້. ນີ້ຝາຕົວນີ້ບໍ່ທັນແລ້ວ. ຖ້າວ່າງາມເຮົາກໍ ໜຶ່ງມາກະ ເຮົາກະຕິນຳເຮືອນຫາໃນກະແມ່ນເດ້ ນຳພໍ່ລະກໍ. ເອີ ມັນໃສ່ປູນຫຼາຍອີກບາດນີ້. ຮະ? ຄັນວ່າຄົນໂບກນີ້ມັນຍາກອີກ ເຮົາກໍບໍ່ຢາກງາມ. ແມ່ນ ນີ້ເບິ່ງນີ້ກໍຍັງແຕກຕະພຶດຕະພື ສ່ຳໄຮ່ນາຍາມແຫ້ງແລ້ງເນາະ. ຈັກແນວໃດສ້າງ ແຕກ ຍັງໝູ່ໄປເພິ່ນຢູ່ ເພິ່ນໂບກຫັ້ນນີ້ ເຄິ່ງນີ້ແລ້ວ ເຄິ່ງພຸ້ນ. ອັນນີ້ເຮົາກໍບໍ່ຮູ້ເດ້ ເພາະວ່າເຮົາບໍ່ເຄີຍໂບກຫັ້ນນະ. ແມ່ນ. ວ່າເພິ່ນແລ້ວແລ້ວບໍ່ສ່ຳນີ້ ຫຼືວ່າຍັງ ອັນນັ້ນກໍຍັງບໍ່ທັນໄດ້ຖາມ. ອໍ ຫຼືວ່າເພິ່ນຊິໂບກອີກສາບບາດໜຶ່ງບໍ່? ຫຼືວ່າໃດໆ ເຄີຍໂບກຢູ່ບໍ່? ບໍ່ ບໍ່ເຄີຍມີເຮືອນກໍ່. ບໍ່ ທີ່ຜ່ານມາເຄີຍເຫັນ? ບໍ່ ບໍ່ເຄີຍໂບກ. ບໍ່ເຄີຍໂບກ. ບໍ່ ຄັນຖາມບ່າວຝົນເຄີຍໂບກບໍ່? ກໍຄືໂບກ ໂບກຫ້ອງນ້ຳນ້ອງກະເດີຍ ໂອ້ຍ ເຈັບຫົວກັບຫ້ອງນ້ຳນ້ອງສະຫຼີ ຍອມອີ່ຫຼີ ໂບກບໍ່ເປັນ. ຝາໜຶ່ງເຄິ່ງໜຶ່ງ ຝາໜຶ່ງເຄິ່ງໜຶ່ງ ຈັກແນວໃດເພິ່ນເຮັດນັ້ນກໍບໍ່ຮູ້ ຊິຕິນຳເຮືອນນີ້ກໍແມ່ນນະ. ເບິ່ງຕິຫັ້ນ ກໍ່ເບິ່ງນະ ສອງຊັ້ນ ຈັກແນວໃດນະ ພໍ່ກໍເຮັດແຕ່ກີ້ ຕົວເອງກໍບໍ່ຮູ້ຄືກັນ. ແລ້ວກໍມາຕໍ່ໃໝ່ນີ້ ຕົວເທິງ ຕໍ່ເອົາໃໝ່ອີກ ໄປຕໍ່ ແຕ່ກີ້ຫັ້ນ ຮົ່ວເດ້ຢູ່ນີ້ ແຕ່ກີ້ເພິ່ນໃສ່ນັອດແດ່ ນັອດ ແລ້ວກະເຫຼັກເກາະຫັ້ນແດ່ເດ້. ບາດນີ້ຊື້ເຫຼັກເກາະມາໃສ່ໃໝ່ ມັນຮົ່ວຢູ່ນີ້ ນີ້ ນີ້ແຫຼະໂຕຫຼັງປີໃໝ່ເພິ່ນບໍ່ ນີ້ ໂຕນີ້ ແລ້ວກໍໂຕນີ້ ຫຼັງປີໃໝ່ເພິ່ນຫັ້ນ ສອງອັນນີ້ແຫຼະ ເພິ່ນມາ. ນີ້ກໍໂທມື້ອື່ນ. ທະຫານຢູ່ກັບນີ້ບໍ່? ຢູ່ກັບນີ້ແຫຼະ ອັນ ມື້ທຳອິດເພິ່ນມາຄົນດຽວ ມື້ທີສອງເພິ່ນມາສອງຄົນບໍ່? ມາ ຈົມ ໂດຍ ປູນເຮົາ ອັນນີ້ ຊິເອົາຜ້າບັດ. ເອົາ ເຮົາໄປຢູ່ໃນສາມເນາະ. ແມ່ນ. ນີ້ຊິໄປ ພໍໄດ້ມີກຳລັງໃຈເນາະ ບ່າວໂກ. ແມ່ນ ພໍໄດ້ມີກຳລັງໃຈເຮັດອັນນີ້ແຫຼະ ຄືເຮົາຊິໄປກະ ແຕ່ລະເທື່ອກໍຊິໄປຖ່າຍຄລິບ ໂອ້ ຍັງຄິດເດ້. ເມື່ອກີ້ຍັງວ່າ ອ້າວ ບໍ່ແມ່ນຂອງເຮົາລະ ເພິ່ນມາຫຍັງ ມາຫຍັງເດ້ ຕົວເອງຄິດວ່າ. ໂອ້ ແທ້ທ່າແຕງພຸ້ນບໍ່? ແມ່ນ. ໂອ້ ໄກເຕີບເດ້ ລາວມາເດ້ 10 ປາຍຫຼັກຈັກເນາະ ແຕ່ 10 ຫຼັກ 10 ປາຍ 10 ປາຍເພິ່ນໄດ້ຮອດນີ້ເດ້. ຊ່ວງນີ້ເຫັນບໍ່ ເຂົາລົງຂ່າວຫັ້ນ ວ່າ ປຸ້ນຈີ້ກັນຕະຫຼອດແຖວນີ້ ໂອ້ ເລີຍຢູ່ເນາະ. ເອີ ຖືກຟັນຖືກແທງ ປຸ້ນຈີ້ກັນຕະຫຼອດແຖວໜອງເປັດຫັ້ນ. ຕົວເອງມາມື້ນັ້ນກໍໝໍນັ້ນໄລ່ຄືກັນ. ໄລ່ຢູ່ ແຕ່ບໍ່ທັນຂ້ອຍ ຂ້ອຍບິດຕຳມາເລີຍແຕ່ນັ້ນຫັ້ນ ເພາະບໍ່ໃຫ້ລົດຈັກແຊງຈັກດິ ມາແຕ່ລະເທື່ອຫັ້ນ ມາຖ່າຍຄລິບ ມາແຕ່ທ່າແຕງຫັ້ນນະ ບໍ່ໃຫ້ໃຜແຊງເດ້. ນອກຈາກລົດໃຫຍ່ ຖ້າລົດໃຫຍ່ຈຶ່ງຊິໃຫ້ແຊງຢູ່ ລົດໃຫຍ່. ລົດໃຫຍ່ແບບເຮົາບໍ່ຈັກຊິເຮັດຄືກັນເດ້ ລົດຈັກນີ້ເຂົາຂີ່ສອງຄົນ ແຕ່ວ່າເຮົາໃສ່ກັນນັອກ ແລ້ວມັນມີກ້ອງຢູ່ຫົວ ຢູ່ໝ່ອງອັນນັ້ນເດ້ ວິດໜອງເປັດຂຶ້ນມາຫະ ເຫັນຢູ່ດອກ. ມັນປາກກາເຟຄັນ ມັນແຊງຂ້ອຍ ຂ້ອຍກໍບິດແຕ່ນ້ອງເປັດຂຶ້ນມາຈ້ຳ ບິດຈ້ຳ ເພິ່ນຊິແຊງ. ກາງຄືນຫວາ? ເອີ ກາງຄືນນີ້ແຫຼະ ປະມານ 8-9 ໂມງນີ້ແຫຼະ. ສະບາຍ. ພໍດີເຕັງໃຫ້ເພິ່ນແຊງ ມໍ່ໆຊິຮອດອັນນັ້ນ ຊິຮອດເຮືອນຄົນ ຫານຄາ. ເພິ່ນຂີ່ສອງຄົນເນາະ. ແຕ່ດີຢ່າງໜຶ່ງເດ້ ທີ່ວ່າໃສ່ກັນນັອກເມືອ ປອດໄພຢ່າງໜຶ່ງ. ຂີ່ໄວກໍບໍ່ຢ້ານເນາະ. ແມ່ນ ຂີ່ໄວກໍບໍ່ປານໃດຫັ້ນນະ. ແລ້ວກໍຄືມັນຊິຟັນ ມັນຊິຫຍັງ ເຮົາກະ ເຮົາບໍ່ຢ້ານອີກ. ແຕ່ໃສ່ເສື້ອແຂນຍາວຢູ່ແລ້ວເດ້ ໄປຟັນກະ ຖ້າມັນເອົາງ່າວຟັນກະ ບໍ່ເຂົ້າ ເຂົ້າກະເຂົ້າໜ້ອຍດຽວຫັ້ນນະ. ແມ່ນ. ສ່ຳເຮົາຕື່ນນີ້ ເສື້ອໜາໆແດ່ເນາະ. ແມ່ນ. ຖ້າເສື້ອແຊມແມ່ນຫຍັງຫັ້ນເນາະ ຕ້ອງບໍ່ອັນນັ້ນດອກ ມັນຊ້ຳຊື່ໆແຫຼະ. ເອີ ມັນເຈັບໄປຊັ້ນແຫຼະ ແຕ່ມັນບໍ່ເຂົ້າ ບໍ່ເຂົ້າ. ສ່ຳຢູ່ຮ້ານແລ້ວບັດນີ້ ກອງເລີນທັນເຖິກບັດ. ເຄິງນະ. ອັນນີ້ກໍຊິເທ ອັນນັ້ນກໍກໍ່ຂຶ້ນ. ເອົາ ສອບທ້າຍ ເອີ ອຶບ ໂອ້ ໂອ້ ເຂົ້າປາກເບິດ. ໂອ້ ເມື່ອຍ ເປີດຊິແລ້ວພີ່ນ້ອງເອີຍ ເມື່ອຍ. ນັບເບິ່ງຄົບບໍ່? ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ ຫ້າ ຫົກ ເຈັດ ພໍດີ ຢູ່ໃນອີກສາມ 20 ພໍດີ 20 ສອບ ຕົ້ນ. ແຕ່ວ່າຢູ່ບ້ານນີ້ກວ່າ 2 ລ້ານ ແພງເນາະ ແພງແລ້ວຢູ່ນີ້. ດີແລ້ວບໍ່ ເພິ່ນຊື້ມາເລີຍ ທຳອິດວ່າຊິຊື້ຢູ່ນີ້ ຄິດໄປຄິດມາຢ້ານວ່າມັນແພງກວ່າຢູ່ພຸ້ນ. ໂອ້ຍ ເມື່ອຍ. ສະຕິງ ສະຕິງຫວຽດ ໂຕນີ້ແຮງກວ່າໂຕອັນນັ້ນເດ້. ປົກກະຕິໂຕລາວເອົາເນາະ ເຮົາກິນເນາະ. ແລ້ວກໍຄາໃຈເບົາໂກນີ້ ຢາກຖາມເລື່ອງໜຶ່ງ ມັນໄຮ້ສາລະບໍ່ ຫຼືວ່າມີສາລະນຳພີ່ນ້ອງ? ໂຕໃດ? ຖາມເບົາໂກ ນີ້ໆ ຮອຍອັນນີ້ມັນໄປຖືກຫຍັງມານີ້? ໂອ້ ໂຕນີ້ບໍ່? ແມ່ນ. ພີ່ມາເບິ່ງໃກ້ໆເດີລະ ໂຕບາດໂຕນີ້ພີ່ນ້ອງ ໂຕນີ້ກໍຂາດແຕ່ຍັງນ້ອຍ ນ້ອຍກວ່ານ້ອງອີກ. ກໍຄືຕອນຍັງນ້ອຍຫັ້ນແບບນີ້ ເພາະມີເອື້ອຍເດ້ ມີເອື້ອຍກໍ ເອື້ອຍກັບໃຫຍ່ກໍຫ່າງກັນໜ້ອຍໜຶ່ງນີ້ແຫຼະ. ບັດນີ້ຫັ້ນຈີ່ເຂົ້າໂພດ ຈີ່ເຂົ້າໂພດເນາະ ຈີ່ເຂົ້າໂພດ ແລ້ວບັດນີ້ຫັ້ນຊິຈັບເຂົ້າໂພດ ມັນຮ້ອນເດ້ ມັນມີເຫຼັກ ເຫຼັກຄີບຫັ້ນເອີ້ນ ເຫຼັກຄີບ ກໍເລີຍຍາດກັນກັບເອື້ອຍ. ໂອ້ຍ ເຫຼັກຄີບເຮົາທາງຊົນເຜົ່າ ມັນຈຸໃສ່ໄຟເລີຍເດ້ ຕອນນັ້ນຈຸໃສ່ໄຟ ບັດນີ້ຍາດກັນກັບເອື້ອຍສອງຄົນນີ້ ພໍດີເອື້ອຍໄປແປະໃສ່ຕອນນີ້ນີ້ ໄຫ້ມັນ ໂອ້ຍ ດິນດອງໆລະຕິ ເຫຼັກກະເຫຼັກ ອັນນີ້ຊ້ຳກຳລັງຮ້ອນເດືອດໆ ໂອ້ຍ ຢູ່ບໍ່ ຕອນນັ້ນກໍຍັງນ້ອຍໆ ສ່ຳນີ້ນີ້ນະ ສ່ຳອັນນີ້ ສ່ຳນ້ອຍ ສ່ຳຮູ້ຄວາມແລ້ວເນາະ ຕອນນັ້ນ ຈັກຄວາມໜ້ອຍໜຶ່ງ ບໍ່ທັນຮູ້ຄວາມອີ່ຫຍັງດອກຕອນນັ້ນ ຊັ້ນກໍຍັງດີຢູ່ ແບບບໍ່ຮູ້ສຶກເຈັບອີ່ຫຍັງຫັ້ນນະ ຮູ້ສຶກແລ້ວບໍ່? ກໍ ໂອ້ຍ ຖ້າວ່າໄລ່ມາຕອນນີ້ ຕອນນັ້ນກັບຕອນນີ້ ຕອນນີ້ເຮົາບໍ່ຮູ້ແລ້ວວ່າມັນເຈັບສ່ຳໃດ ມືກອງນີ້ຫົວ ບໍ່ຮູ້ແລ້ວວ່າມັນເຈັບ ຜູ້ນີ້ວ່າທັນເກີດດອກ ຕອນນັ້ນມີເກີດເອື້ອຍຂ້ອຍ ແລ້ວກໍນ້ອງຂ້ອຍຜູ້ໜຶ່ງຫັ້ນ ໝໍກະດຳມັນ ກະ ອັນໜ້າຈະຍັງບໍ່ທັນເກີດຕອນນັ້ນ. ໄທດຳນ້ອງແທ້ໆ ເຈົ້າບໍ່? ນ້ອງແທ້ ໆ ນ້ອງແທ້ໆ ບໍ່? ແທ້ໆ ນີ້ແຫຼະ. ກຳລັງຮູ້ວ່ານ້ອງແທ້ໆ ເດ້. ເຮົາກໍແທ້ໆ ນີ້ແຫຼະ ກະດຳ. ນີ້ກະຈັກໄປຢູ່ສາລະວັນບໍ່? ເຫັນຢູ່ເຕະບານເນາະ. ເຕະລີກສາລະວັນເນາະ ເປັນແນວໃດກໍບໍ່ຮູ້. ຄືວ່າເຫັນໄປເຕະຢູ່ຕ່າງປະເທດ ບໍ່ແມ່ນບໍ່ຜູ້ນັ້ນ? ຜູ້ນັ້ນແຫຼະ ເຕະຢູ່ໄທ ໄປເຕະລີກ ບໍ່ແມ່ນ ເດີນສາຍນີ້ນະ ເຕະຢູ່ເດີນສາຍ. ເຕະໄດ້ຢູ່ ແລ່ນໄວ. ໂອ້ຍ ກະພໍໄດ້ຢູ່ເພິ່ນເຕະ ແຕ່ກີ້ກະ ໂອ້ຍ ຕົວເອງກະແລ່ນລານນະ ແຕ່ກີ້ ເຕັມໂຮງຮຽນເດ້ ຕອນເຮົາຮຽນ. ໂອ້ ກຳລັງຮູ້ວ່າເປັນນ້ອງເບົາໂກ ກະດຳ. ແມ່ນ ຄິດວ່ານ້ອງ ພີ່ນ້ອງຊື່ນະ ບໍ່ຄິດ ແມ່ນ ບໍ່ເປັນນ້ອງ ກຳລັງ. ເອົ້າ ໃຜຊິວ່າ ອັນ ພໍ່ແມ່ຂ້ອຍຢູ່ນີ້ນະ ເພາະວ່າຂ້ອຍຢູ່ທ່າແຕງໃນແຕ່ກີ້ເດ້ ເຂົາກໍຮູ້ໄດ້ວ່າຂ້ອຍຢູ່ ອັນ ລີເຈືອງນີ້ ບໍ່ມີໃຜຮູ້ ເພາະວ່າຄືໝູ່ຄູ່ແຖວທ່າແຕງ ເຂົາກໍຊິບໍ່ຮູ້ ເຂົາຄິດວ່າຢູ່ໃສບ້ານຂ້ອຍຫັ້ນນະ ເຂົາບໍ່ຮູ້ເດ້ ແນວຂ້ອຍຢູ່ນຳປ້ານຳລຸງຕັ້ງແຕ່ນ້ອຍໆພຸ້ນແຫຼະ ຢູ່ຫັ້ນ ແລ້ວກໍຍ້າຍມາຢູ່ນີ້ ເອົາງ່າຍກໍຄືຢູ່ນີ້ ເອົາໝູ່ຄູ່ເນາະ ໝູ່ຄູ່ກໍບໍ່ຫຼາຍຢູ່ນີ້ ເພາະແຕ່ຮຽນມີແຕ່ຮອດ ປ.4 ຢູ່ນີ້ ປ.4 ກໍແຕ່ນີ້ເດ້ ຍ່າງໄປພຸ້ນ ຢາກວ່າ ໂຮງຮຽນຢູ່ບ່ອນໃດ? ສີວິໄລພຸ້ນ. ປະໂທ້ ໂອ້ຍ ຍ່າງແຕ່ກີ້ ກາຍກອງຕູນຫັ້ນນະ. ບໍ່ກາຍ ບໍ່ກາຍ ບໍ່ທັນຮອດບໍ່? ວິດ ອັນ ຕະຫຼາດລີເຈືອງໄປຫັ້ນເອ ວິດປ່າແປກໄປຫັ້ນນະ. ອ້າວ ກໍຄິດວ່າກອງຕູນຢູ່ນີ້ນະ. ບໍ່ແມ່ນ ນີ້ລີເຈືອງ. ບໍ່ ກອງຕູນແຕ່ສີວິໄລມານີ້ ສະແດງວ່າກອງຕູນໄປພຸ້ນອີກ. ໄປພຸ້ນອີກ ແມ່ນ ກອງຕູນນີ້ ແຕ່ອັນນັ້ນ ແຕ່ໂຮງຮຽນສີວິໄລຫັ້ນ ແມ່ນເບິດແລ້ວ ກອງຕູນທາງນັ້ນ ຂຶ້ນໄປຫັ້ນແມ່ນກອງຕູນເບິດ ພູດຈົນບ້ານບ່າວເມກແລ້ວ. ໂອ້ ແມ່ນແຫຼະ ລືມໄປ ຄິດວ່າມັນລັອກດຽວກັບອັນນີ້ ຄິດວ່າກອງຕູນນີ້ ລືມໄປ. ບໍ່ ນີ້ ຄ້າຍທະຫານນີ້ ຄ້າຍທະຫານຢູ່ລີເຈືອງເນາະ. ໂອ້ ຄິດວ່າກອງຕູນ. ແຕ່ກີ້ອັນເຂົາເອີ້ນຢູ່ນີ້ 18 ແຕ່ກີ້ເຂົາເອີ້ນນີ້ ເພາະມີຄ້າຍທະຫານອັນດຽວແຫຼະຢູ່ໃນນີ້ນີ້ ຢູ່ຄ້າຍທະຫານ 18 ຢູ່ໃນນີ້ນີ້. ຫຼັງຈາກນັ້ນພວກຂ້ອຍຈຶ່ງຍ້າຍມານີ້ ຍ້າຍມາຢູ່ນີ້ນີ້ ຂ້ອຍປະມານ 2 ເດືອນຂ້ອຍຢູ່ນີ້ນີ້ ຂ້ອຍກໍຍ້າຍໄປລຸ່ມພຸ້ນເລີຍບັດນີ້ນີ້ ກໍຄືບັດນີ້ເຂົາກໍຊິເຮັດຄ້າຍທະຫານໃຫຍ່ເລີຍນະ ຢູ່ໃນຫັ້ນ ຢູ່ໃນຄ້າຍ ມີກອງພັນອີກ ກອງພັນ 52 ອີກບັດນີ້ນີ້. ແລ້ວບັດນີ້ເຂົາຈຶ່ງຕັ້ງມາລີເຈືອງ ຕອນນີ້ຫາບຸນແລ້ວລີເຈືອງ ໄກເຕີບແລ້ວ ລີເຈືອງ ມີລີເຈືອງເກົ່າ ລີເຈືອງໃໝ່ ໂຕພວກຂ້ອຍຢູ່ນີ້ເປັນລີເຈືອງໃໝ່. ໄກເຕີບແລ້ວ ແຕ່ນີ້ຍ່າງໄປສີວິໄລ. ໂອ້ຍ ໄກເລີຍ ຍ່າງໄປໂຮງຮຽນສີວິໄລ ຍ່າງຮອດ 3 ຫຼັກບໍ່ຈັກ ແຕ່ຮຽນເນາະ ໜ້າຈະໄດ້ຢູ່ 3 ຫຼັກ ໜ້າຈະ ຂ້ອຍຮຽນມານີ້ປະມານ ປ.2 ປ.3 ປ.4 ປ.4 ແລ້ວຈຶ່ງໄປຍ້າຍຢູ່ພຸ້ນ ປ.5 ຢູ່ແຖວແຕງນຳປານ ຫ້ວຍຊາຍບໍ່? ແມ່ນ. ເຮີ້ຍ ພໍດີແລ້ວຊິໄດ້ສືບຕໍ່ເຮືອນນີ້ ໜ້າຈະແລ້ວຢູ່ ຈັ່ງນັ້ນຄັນຊິວ່າຫັນຫຼັງໃສ່ກ້ອງ ຫາຍໃຈທັນຢູ່ບັດນີ້. ຈັ່ງນັ້ນຄັນຊິວ່າຫັນຫຼັງໃສ່ກ້ອງ ໜ້າຈະແລ້ວຢູ່ພີ່ນ້ອງເອີຍເນາະ ອັນເຮືອນນີ້ ຖ້າບໍ່ແລ້ວກໍຊິສືບຕໍ່ເອງ. ທາງຂອບອົກຂອບໃຈທາງແມ່ພິມ ແມ່ເພັນເພິ່ນແຫຼະພີ່ນ້ອງເອີຍເນາະ ແລ້ວກະແມ່ຄຳຈັນ ແລ້ວກະແມ່ພຽນເພິ່ນ ໜ້າຈະແລ້ວຢູ່ ແລ້ວໂບກ ເພາະວ່າຊິໃຫ້ທາງຊ່າງເພິ່ນໂບກຫັ້ນເດ້ ທີ່ເຫຼືອກະພໍດີ ຊ່ຳຊາເຂົາໂບກແລ້ວນັ້ນພໍດີແຫຼະ ຊ່ຳຮອດກາເຟນີ້ ພໍດີໂອເຄແຫຼະ ໄດ້ສືບຕໍ່ອີກເນາະ. ແມ່ນ ທີ່ຈິງແມ່ລາວວ່າຫັ້ນ ກະຊິໃຫ້ມັນແລ້ວປີ 2027 28 ເພິ່ນວ່າ ກະຄືເພິ່ນໄລ່ວ່າໂບກແລ້ວນີ້ ໂບກແລ້ວ ໂຕນີ້ກໍ່ແລ້ວນີ້ ຢາກມາຢູ່ແລ້ວນະ ແມ່ຢາກມາຢູ່ຢູ່ນີ້ແລ້ວ ເພາະຢູ່ຫັ້ນມັນຮົ່ວເດ້ ຢູ່ຫັ້ນມັນຮົ່ວ ລະຢາກມາຢູ່ເຮືອນໃໝ່ນີ້ແລ້ວ ແບບວ່າມານອນເຮືອນໃໝ່ຫັ້ນນະ. ນີ້ແຕ່ນີ້ກະຍັງອີກສອງສາມຂັ້ນຕອນ ໂບກ ອັນເທກະເທແລ້ວເດ້ ປູກະໂລ ປູກະໂລນີ້ຈັກເທົ່າໃດແຫຼະ ກະໂລກະ ໜັກເຕີບຢູ່ ກະໂລໜັກເຕີບ ຈະວ່າຖືກບໍ່? ອັນສ່ຳວ່າພວກເຈົ້າໄລ່ຕີເພດານນີ້ຕອນໃດ? ສ່ຳນີ້ ເພດານເຮືອນເຈົ້າບໍ່? ເຮືອນເຈົ້າຈັກແມັດ? 9 ຄູນ 6 ບໍ່? 9 ຄູນ 6 ເອີ ໄດ້ຍິນພໍ່ວ່າ ແຕ່ນີ້ເກົ້າ ຖ້າວ່າຈ້າງເຂົາເລີຍແລ້ວເນາະ ຮັບເໝົາ ກໍຄິດວ່າ ກໍປະມານທັງໃນນອກກັນເລີຍລະ ໂມເດີນ ຫ້ອງນີ້ນະ ຫ້ອງແມ່ນເບິດແລ້ວ ສະເພາະຢູ່ໃນນີ້ບໍ່? ເອີ ຢູ່ໃນນີ້ ໜ້າຈະ 40 ເນາະ ຄິດວ່າ ປະມານ 40 ແມ່ນ ໂອ້ ອີກເພດານ ເຫຼັກກໍຂອງພະເຈົ້າເນາະ ເບິດແລ້ວນະ ບໍ່ມີຫຍັງ ເຈົ້າມີແຕ່ເອົາເງິນໃຫ້ເນາະ 40 ອໍ ມີແຕ່ 40 ລວມແມ່ນ ຄັນວ່າອະນາຄົດມັນ ເຄື່ອງມັນແພງຂຶ້ນ ມັນກໍຈະລາຄາຕ່າງ ແຕ່ວ່າປັດຈຸບັນນີ້ ມັນລົງຊະ ໃຫ້ມັນລົງຊະ ເພາະນັບມື້ເຄື່ອງມັນກໍແພງເດ້ ຄັນລົງກໍດີ ລົງກໍດີເລີຍ ເພາະວ່າທາງໜ້ານີ້ມິດກັບຈັກຊິຕໍ່ອີກບໍ່ ແມ່ຫັ້ນຢາກໄວ້ຕໍ່ທາງໜ້ານີ້ ແຕ່ວ່າເອື້ອຍເພິ່ນຢາກເຮັດຮ້ານຢູ່ຫັ້ນ ຮ້ານຂາຍເຄື່ອງ ທາງຫຼັງນີ້ກໍຍັງກວ້າງຢູ່ ທາງຫຼັງ ເພາະວ່າເບື້ອງນັ້ນເພິ່ນເຮັດກັນສາດອອກມາຫັ້ນນະ ເພິ່ນຈະເຮັດເປັນຫຍັງວະ ບໍ່ ບໍ່ ກັນສາດ ບໍ່ທັນໄດ້ແບບເຮືອນແບບນັ້ນ ເຮັດກັນສາດອອກແບບນັ້ນ ແລ້ວກໍເຮືອນຄົວທາງຫຼັງພຸ້ນເນາະ ເພາະວ່າທາງຫຼັງຖົມໄປໝົດ. ພີ້ ມາເບິ່ງປູນເຮົາ ຈະນັກວ່າ FC ເພິ່ນບໍ່ເຫັນປູນເຮົານີ້ ພີ້ ຄົບ ປູນຂຽວ ສອບລະແສນບໍ່ ຢູ່ທ່າແຕງ? ແມ່ນ ສອບລະແສນ ຢູ່ບ້ານຂ້ອຍນີ້ ແສນປາຍ ແສນປາຍ ແສນໜຶ່ງກໍຕົກຢູ່ 100 ກວ່າບາດເນາະ. ແມ່ນ ປະມານ ຈັ່ງວ່າໄລ່ບໍ່ເປະດອກພີ່ນ້ອງ 100 ກວ່າ ບໍ່ເປັນຄືກັນປານໃດ ຖ້າຈັບເລກມາໄລ່ນີ້ໄດ້ຢູ່ ເອົາໂທລະສັບມາໄລ່ ນີ້ທາງນີ້ອີກ ເພິ່ນຊິບໍ່ ທາງນີ້ ທາງໃດ ບ່ອນໃດ? ນີ້ ເພິ່ນຊິຕີເພດານຫັ້ນບໍ່ໂບກຕົວນີ້ ເນາະ ເພາະມັນຈະຕ່ຳກວ່າຄານອັນນີ້ເດ້. ອໍ ເຮົາໂບກກໍສ່ຳໂບກຖິ້ມຊື່ ເບິ່ງ ຖ້າຕົວນັ້ນອີກ ນີ້ກໍຍັງ ທີ່ເຫຼືອນີ້ຍັງປະຕູ ຕົວນີ້ເດ້ ບານປະຕູເນາະ ເອີ ບານປະຕູ ປະຕູງຽບ ແລ້ວກໍກະໂຫຼເບິດທັງນັ້ນແຫຼະ ໜ້າຈະຮອດຢູ່ດອກ ສ່ຳເດືອນ 9 ເດືອນ 10 ນີ້ ເພາະວ່າສ່ຳນັ້ນກະບາງທີເກັບກາເຟເລີຍເດ້ ເພາະມີແຮງກະຍັງແຕ່ສວນກາເຟຫັ້ນແຫຼະ ສວນກາເຟແມ່ຫັ້ນແຫຼະ ຕົວວ່າໃສ່ປຸ໋ຍຫັ້ນ. ເອົ້າ ກະບໍ່ຫຼາຍໃຫຍ່ຫ່າງເນາະພີ່ນ້ອງເນາະ ຍາມເຮັດມັນຍາວ ກະທາງບ່າວໂກກເອງກະຊິຂອບອົກຂອບໃຈທັງແມ່ພິມ ແມ່ເພັນ ກະແມ່ພຽນ ແມ່ຄຳຈັນເນາະ ແມ່ລິນ ແມ່ລິນນຳ ຈັ່ງໃດກໍຂໍອວຍພອນທັງແມ່ໆເດີ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ຄອບຄອບຄອບຄົວເດີແມ່ໆເອີຍ ສາທຸ ສາທຸເນາະ ພີ່ນ້ອງເນາະ. ເອົາ ທ້າຍນີ້ກະບ່າວໂກກັບບ່າວຝົນຊິຂໍຕົວລາໄປກ່ອນ ແລ້ວກະຂອບອົກຂອບໃຈທາງບ່າວຝົນອີກ ທີ່ເປັນສະພານບຸນມາຊ່ວຍຊື້ປູນ ແລ້ວກະທາງແມ່ໆເພິ່ນແຫຼະເນາະ ພີ່ນ້ອງເນາະ. ເອົາ ທ້າຍນີ້ກະບ່າວໂກຊິຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.